ກະໂມທະນາຕໍ່ຍອດ ມີຈະຕຸປັດໄຈ 100,000 ກີບ ເອົາໄດ້ ສາທຸ ເອົາໄດ້ ຕໍ່ຍອດ ເອົາ ບັດນີ້ ເອົາມາ ດຽວໄດ້ຕໍ່ຍອດບັດນີ້ ໂອ້ ອັນອະນຸກຳມະການເອົາຂັນມາໃສ່ໃຫ້ແດ່ເນາະ. ອັນນີ້ກໍພະອາຈານວຽງຫາຕໍ່ຍອດ 100,000 ກີບ ແລ້ວກໍອັນນີ້ອາຈານວຽງສະຫວັນ ເຂົາໜ້ອຍ ຮອງຫົວໜ້າຫ້ອງການ ອພສ ເມືອງ ຈາກບ້ານບຶງ ໂມທະນາຕໍ່ຍອດຈະຕຸປັດໄຈ 100,000 ກີບເນາະ ເຂົາໜ້ອຍ ສາທຸ ພະອາຈານ ໂດຍພະອາຈານມີໄຊເນາະ ເຂົາໜ້ອຍເນາະ ພະອາຈານມີໄຊ ຈາກບ້ານຫີນສິວ ເພິ່ນກໍໂມທະນາຕໍ່ຍອດຮ່ວມບຸນເນາະ ກັບການນຳສັດທາຕົນຍາດໂຍມ ມີຈະຕຸປັດໄຈ 100,000 ກີບເນາະ ເຂົາໜ້ອຍ ສາທຸ ເຂົາໜ້ອຍ ສັດທາຕົນຍາດໂຍມ ໂຍມພໍ່ໂຍມແມ່ເຮົາ ຜູ້ໃດຊິມາຕໍ່ຍອດ ຕໍ່ໜ້ອຍຕໍ່ຫຼາຍ ຕາມກຳລັງສັດທາ ຕາມຈິດ ເອີ້ນຍອດເອົາເນາະ ໂດຍ ເອີ້ນວ່າປະທານໄກສອນ ພົມວິຫານ ຜູ້ທີ່ເປັນຜູ້ນຳອັນເຄົາລົບຮັກຂອງປວງຊົນລາວເຮົາ ເອີ້ນໄປໃນທາງອະສະກອນເຮົາ ນາ ສາທຸບຸນກັບເຈົ້າພາບເຈົ້າສັດທາ ນາ ໂຍມແມ່ໂສດາ ຈັນວັນເພັງ ຫົວໜ້າຫ້ອງການ ພວທ ເມືອງ ເພິ່ນກໍໂມທະນາຕໍ່ຍອດຈະຕຸປັດໄຈ 100,000 ກີບ ສາທຸ ສາທຸ ໂມທະນາບຸນ. ອັນນີ້ກໍແມ່ໂສດາວີ ຈະຕຸປັດໄຈໂມທະນາຕໍ່ຍອດ 20,000 ກີບ ສາທຸ. ອັນນີ້ກໍແມ່ຈອກ ໂມທະນາຕໍ່ຍອດຈະຕຸປັດໄຈ 20,000 ກີບ ສາທຸ. ແລ້ວກໍແມ່ສຸດທາ ແມ່ບ້ານ ເພິ່ນກໍໂມທະນາຕໍ່ຍອດ 50,000 ກີບ ສາທຸ. ແລ້ວກໍແມ່ນ້ອຍນາລີ ຂອງພໍ່ບຸນຄຳ ໂມທະນາຕໍ່ຍອດຈະຕຸປັດໄຈ ແມ່ອອລະຊອນເນາະ ແມ່ຊອນເນາະ ແມ່ບຸນຊອນ ໂດຍວັດຂະຍາ ໂມທະນາຕໍ່ຍອດ ຕູນ ບ້ານເລີຍກໍແມ່ນອອນ ບ້ານຫາດດອກແກ້ວ ແມ່ຕູນ ບ້ານຫາດດອກແກ້ວ ໂມທະນາຕໍ່ ໂມທາມິ ຢ່າໄດ້ເຂີນເປັນຫາດ ຢ່າໄດ້ຂາດເປັນວັງ ຂໍໃຫ້ມີແຕ່ຄວາມສຸກ ມີແຕ່ຄວາມຈະເລີນ ສຸກກາຍສຸກໃຈ ສຸຂີທີຄາຍຸໂກພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ໂດຍອະນຸໂມທະນາບຸນແມ່ເດີ ໂມທະນາຕໍ່ຍອດຮ່ວມກັນເດີ ສັດທາຍາດໂຍມ ອີ່ພໍ່ອີ່ແມ່ເຮົາ ແລະ ປະຊາຊົນ ສັດທາຕົນຍາດໂຍມ ມີກຳມະການພັກແຂວງ ເລຂາພັກເມືອງ ເພິ່ນກໍຮ່ວມໂມທະນາຕໍ່ຍອດອີກ 200,000 ກີບ ປະລິສຸດໂທ ອະນຸໂມທາມິ ຢ່າໄດ້ເຂີນເປັນຫາດ ຢ່າໄດ້ຂາດເປັນວັງ ສັບພະກະລັງ ເຂົ້າຂອງເງິນທອງ ໃຫ້ເຕັມຖົງລົ້ນໄຖ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈ ສຸຂີທີຄາຍຸໂກພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ແລ້ວກໍມີເທື່ອນີ້ ໂດຍທ່ານມີສົມສັກ ກັນຍາ ເອົາມາອີກແລ້ວ ເມື່ອຄືນນີ້ 110,000 ມື້ນີ້ 120,000 ສາທຸ ແລ້ວກໍແມ່ຕິກເນາະ ແລ້ວກໍແມ່ຕິກ ແລ້ວກໍ 120,000 ກີບ ແລ້ວກໍທ່ານບີເອັມ ໂຊກຊັບ ການຢາງ ກໍ 120,000 ກີບເນາະແມ່ເນາະ ແມ່ບຸນລຽນນີ້ກໍໂມທະນາຕໍ່ຍອດ 20,000 ກີບ ແມ່ແຕ່ໂມທະນາຕໍ່ຍອດ 20,000 ກີບ ແລ້ວກໍແມ່ ບຸບຜາ ແມ່ບຸບຜາໂມທະນາຕໍ່ຍອດ 50,000 ກີບ ແລ້ວກໍແມ່ຈ້ອຍເນາະແມ່ເນາະ ໂດຍ ແມ່ຈ້ອຍໂມທະນາຕໍ່ຍອດ 20,000 ກີບ ສາທຸ ປະລິສຸດໂທ ອະນຸໂມທາມິ ຢ່າໄດ້ເຂີນເປັນຫາດ ຢ່າໄດ້ຂາດເປັນວັງ ສັບພະກະລັງ ເຂົ້າຂອງເງິນທອງ ໃຫ້ເຕັມຖົງລົ້ນໄຖ ຄວາມເຈັບມີໃຫ້ໄດ້ ຄວາມໄຂ້ມີໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈ ໝົດສູ່ຜູ້ສູ່ຄົນ ອີ່ແມ່ເດີ ສຸຂີທີຄາຍຸໂກພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ໂດຍແມ່ລົນ ໂດຍແມ່ລົນໂມທະນາຕໍ່ຍອດຈະຕຸປັດໄຈ 50,000 ກີບ ສາທຸ ແລ້ວກໍແມ່ກົງສີໂມທະນາຕໍ່ຍອດ 50,000 ກີບ ສາທຸ ໂດຍຂໍອະນຸໂມທະນາບຸນເດີ ປະລິສຸດໂທ ອະນຸໂມທາມິ ຢ່າໄດ້ເຂີນເປັນຫາດ ຢ່າໄດ້ຂາດເປັນວັງ ສັບພະກະລັງ ເຂົ້າຂອງຢ່າໄດ້ ຄວາມໄຂ້ມີໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ບຸນເດີ ອີ່ແມ່ເດີ ໂດຍອະນຸໂມທະນາບຸນແມ່ທັງຫຼາຍ ກະອີ່ພໍ່ເຮົາ ແລ້ວ ໂມທະນາຕໍ່ຍອດຮ່ວມກັນຕາມກຳລັງສັດທາເດີ ອີ່ພໍ່ອີ່ແມ່ເຮົາ. ອະນຸກຳມະການມາເອົາແດ່ເດີ ມາເອົາປັດໄຈແດ່ ເອົາປັດໄຈໄປນັບແດ່. ສິລະວັດ ບ້ານນາເດີ ບໍ່ຢ້ານແດດເນາະ ກັນໜາວເຊົ້າ. ສາທຸ ອະນຸໂມທະນາບຸນ ແມ່ ບ້ານບ້ານນາຫາງນ້ອຍ ແມ່ອອກ ຄິດຕະກອນ ອອກ ຄິດຕະກອນ ແມ່ບ້ານບ້ານນາຫາງນ້ອຍ ກໍມີປັດໄຈມາຕໍ່ຍອດຮ່ວມບຸນ ກໍເປັນປັດໄຈ 50,000 ກີບ. ສາທຸ ອະນຸໂມທະນາບຸນ ພົ້ນທຸກສຸກກາຍສຸກໃຈດ້ວຍເທີດ ສາທຸ. ສຳລັບເມືອງເຮົາພິເສດເນາະ ທາງເມືອງເພິ່ນຈັດກິດຈະກຳເຮັດບຸນຕະຫຼອດ ຖືວ່າຕະຫຼອດແຫຼະ ເລີ່ມຕັ້ງແຕ່ 75 ປີ ເຮົາເຮັດພິທີທຳບຸນຖວາຍສັງຄະທານ ຄູບາອາຈານ ພະສົງອົງເນນ ກໍຄືຊິໄດ້ ເມື່ອໄດ້ເຮັດແລ້ວກໍເຮັດເປັນປົກກະຕິ ກິດຈະກຳໄປເລື້ອຍໆ. ເຄີຍໄດ້ຍິນແວ່ວໆ ທາງເພິ່ນວ່າບຸນກອງເຂົ້າບໍ ເບິ່ງ ໄດ້ເຂົ້າຫຼາຍເອົາມາ ຜູ້ລະສອບສອງສອບພຸ້ນແຫຼະ ເບິດທົ່ວເມືອງອາດສະພອນ ຫ້ວຍ ໄດ້ຫຼາຍໂຕນຢູ່ດອກ ຜູ້ລະສອບເຊິ່ງ ຖືວ່າມານັ່ງນ້ອຍສອງສອບເດີ ແນ່ ເອົາມາແລ້ວສິລະວັດ ແລ້ວນຳພາມາເຮັດ ຂາຍ ເອົາເງິນໄປສ້າງ ບ້ານເຮົາກຳລັງສ້າງບ້ານເມືອງເຮົາ ເພື່ອຄວາມຈະເລີນຮຸ່ງເຮືອງສີວິໄລ. ຫຼາຍຄົນປະກອບສ່ວນຊ່ອຍກັນ ມີຈາຄະ ເສຍສະຫຼະ ນັ້ນແຫຼະທານ ການເຮັດທານ ກໍເບິ່ງໂຕທີ່ເກີດປະໂຫຍດສູງສຸດ. ຕົວໃດເກີດປະໂຫຍດສູງສຸດ ເຮົາກະ ຄຸນວົງ ລົດພະມາໝູ່ເດ້ ຕໍ່ຍອດ 120,000. ສາທຸ ອະນຸໂມທະນາບຸນ ພໍ່ເພິ່ນກໍ ພໍ່ຄຳສະໄໝ ພໍ່ຄຳສະໄໝ ກຸນນະວົງ ກຸນນຸວົງ ມີປັດໄຈມາຕໍ່ຍອດໂຮມບຸນ ກໍເປັນປັດໄຈ 120,000 ກີບ. ສາທຸ ອະນຸໂມທະນາບຸນ ເຈົ້າພາບເຈົ້າສັດທາ ອວຍໄຊຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາສະຈາກທຸກໂສກໂລກໄພໄຂ້ເຈັບ ສົມຄວາມມຸ່ງມາດປາດຖະໜາທຸກປະການ ປາດຖະໜາສິ່ງໃດເປັນໄປໂດຍຊອບປະກອບດ້ວຍທຳ ຂໍຄວາມປາດຖະໜາອັນ ຈົ່ງສຳເລັດ ຈົ່ງສຳເລັດທຸກສິ່ງທຸກປະການດ້ວຍເທີດ. ກັບມາເລື່ອງມື້ຄືນເນາະ ມາຫຼາຍຄືຊາວບ້ານ ພໍດີໄປເຈາະ ຈັ່ງໂມນ ແມ່ເຖົ້າປີມາບໍ່ມື້ຄືນນີ້ນະ? ຍາມໝູ່ມາແຊວ ພາມາເທົ່າບັດດຽວ ໄດ້ບໍ່ນັ້ນນະ? ເຮັດສອງມື້ກໍມາສອງມື້ ມາແຕ່ມື້ດຽວ ຍານາຄຳມາມື້ດຽວຄືກັນ ຜູ້ຈັກວ່າຈະກິນຂະໜົມຈັກທີ. ເຈົ້າມາຄົນດຽວ ເຊີນເຂົ້າຮັບປະທານອາຫານນຳທາງຄູບາອາຈານໄປແລ້ວ ໄດ້ອອກຫ້ອງກໍໄດ້. ແລ້ວເຮົາກະເຂົ້າຮັບປະທານໄດ້. ຮັລໂຫຼ ຮະ ເຕັມເຂ່ງແລ້ວເນາະ ຢູ່ວັດ ແລະ ຢູ່ງານ ກໍບໍ່ໄດ້ຮູ້ຈັກມີວຽກມີງານຫຍັງ. ຍາດໂຍມເຮົາກໍສາທຸເດີ ຜູ້ເກັບຂີ້ເຫຍື້ອເດີ ຮັກສາ ແລະ ຄວາມສະອາດ. ຍານານີ້ ຄວາມເປັນລະບຽບ ບ້ານເຮົາຝຶກເອົາ ຝຶກເອົາຄືຍີ່ປຸ່ນ. ຄົນຍີ່ປຸ່ນນີ້ຮັກສາຄວາມ ມາ ມາ ຫົວໜ້າວົງ ຈົບ ເມະເລີ ເມະ ຄືເລີ ເມະເພັງ ບ້ານເຮົານີ້ບໍ ບ້ານກຸດຫີນ ບ້ານພະອາຈານສົມສີເພິ່ນ ກໍມີປັດໄຈມາຕໍ່ຍອດ 20,000 ກີບ ສາທຸ ອະນຸໂມທະນາບຸນກຸສົນໃຫ້ພວກມີແຕ່ຄົນ ໃຫ້ໂລກໃຫ້ໄພ ຂໍໃຫ້ເປັນພະຍາດໂລຄາ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ປະໂຫຍດນະ ສຸຂະພະລະ ຮັ່ງມີສີສຸກ ສະຫງົບສຸກ ສຸກກາຍສຸກໃຈດ້ວຍເທີ້ນ ສາທຸ ສາທຸ ອະນຸໂມທະນາບຸນ ອອກເທີ ເຈົ້າຂອງ ແມ່ນບໍ່ ເຈົ້າຂອງຕູ້ນະ ເຈົ້າຂອງວົງ ນ້ອງແພວ່າ ແພໄໝເນາະ ມີປັດໄຈມາໂປໂມທະນາ ໂຮມບຸນໂຮມກຸສົນ ເປັນປັດໄຈ 100,000 ກີບ ສາທຸ ອະນຸໂມທະນາບຸນເຈົ້າພາບເຈົ້າສັດທາ ອວຍໄຊ ຂໍມີແຕ່ຄວາມສຸກຄວາມຈະເລີນ ປາສະຈາກທຸກໂລກໄພໄຂ້ເຈັບ ສົມຄວາມມຸ່ງມາດປາດຖະໜາທຸກປະການ ປາດຖະໜາສິ່ງໃດ ນິມົນ ນິມົນເດີ ກໍໄດ້ເດີ ມາແຕ່ລະວັດເຮົານະ ພໍ່ແມ່ຄູບາອາຈານ.